ພໍ່ແມ່ພີ່ນ້ອງຊາວລາວທຸກຖ້ວນໜ້າທີ່ຢູ່ນອກ ແລະ ຢູ່ໃນ ທີ່ນັບຖື ແລະ ຮັກແພງ. ໃນຂະນະນີ້ປະເທດລາວເຮົາກຳລັງຕົກຢູ່ໃນພາວະອ່ອນເພເປ້ລອຍຫຼາຍທີ່ສຸດ, ບໍ່ຮູ້ວ່າມື້ໃດຊິຄຸຫຼົ່ນ ແລະ ເນົ່າເປື່ອຍໄປຕາມດິນຕາມຫຍ້າ, ຍ້ອນວ່າພັກລັດນຳພາໄປໃນທາງຜິດ, ບໍ່ມີຫຍັງທີ່ເຂົ້າຂ່າຍເພື່ອຊາດເພື່ອປະຊາຊົນ. ທຸກສິ່ງຢ່າງແມ່ນເພື່ອພັກລັດ ແລະ ພັກພວກຂອງພວກເຂົາທັງນັ້ນ. ຜົນຮ້າຍທີ່ສຸດກໍຄື ສໍ້ລາດບັງປະຊາ ກອບໂກຍ ຂາຍຊັບສິນສົມບັດຂອງຊາດ ແລ້ວກໍປັນກັນກິນກັນໃຊ້. ການສ້າງສາພັດທະນາປະເທດຊາດບໍ່ມີ, ປະປ່ອຍໃຫ້ຖະໜົນຫົນທາງເປ່ເພເປັນຂຸມເປັນໂບກ, ປ່ອຍໃຫ້ລູກລາວຫຼານລາວຕິດຝິ່ນກິນກັນຊາ ແລະ ຢາເສບຕິດ, ຊັກຈູງຄົນໃນຊາດໃຫ້ໄປຫຼົງເຊື່ອຄົນຊາດອື່ນ. ບູຮານເພິ່ນກ່າວໄວ້ວ່າ ເອົາໄກ່ປ່າມາເປັນໄກ່ຂວັນ. ຍົກຍ້ອງຄົນຊາດອື່ນເຊັ່ນຈີນ ແລະ ຫວຽດນາມ, ດູຖູກຄົນຊາດດຽວກັນ. ການພັດທະນາຊາດແມ່ນພັດທະນາໄປໃນທາງຜິດ, ເຂົາຈູງດັງໄປໃນທາງໃດກະໄປນຳເຂົາ. ການສ້າງເຂື່ອນໄຟຟ້ານ້ຳຕົກທົ່ວປະເທດ, ອ້າງວ່າໃຫ້ເປັນໝໍ້ໄຟໃຫ້ບັນດາປະເທດເອເຊຍຊິມີລາຍໄດ້ສູງ, ໃນທີ່ສຸດເປັນໜີ້ຈີນ ແລະ ໄທຊ້ຳ, ຫາເງິນໃຊ້ໜີ້ກະບໍ່ມີ, ເອົາເງິນກີບໄປໃຊ້ໜີ້ເຂົາ, ເຂົາກະບໍ່ເອົາ, ຖືກຈີນຟ້ອງທວງໜີ້ຕໍ່ສານໂລກ 555 ລ້ານໂດລາອີກຊ້ຳ. ຖືກຈີນຍົວະໃຫ້ສ້າງທາງລົດໄຟກະດີໃຈເຮັດໄປຕາມເຂົາ, ຫວັງວ່າຊິມີໜ້າມີຕາ ແລະ ມີລາຍໄດ້ສູງ, ສຸດທ້າຍເປັນແນວໃດແລ້ວ? ບໍ່ເປັນຂອງໂຕເອງຈັກແນວ, ຜົນໄດ້ກະຄືໜີ້ຖົມຫົວ. ຖືກຈີນຍົວະຕົກຢູ່ໃນແຜນການສາຍໄວຂອງເຂົາເຕັມແບບ. ສ້າງທາງດ່ວນກະໃຫ້ຈີນສ້າງໃຫ້ເປັນໜີ້ເຂົາ, ສ້າງກະບໍ່ແລ້ວເປັນໜີ້ເຂົາອີກ. ໂຮງຮຽນກະເອົາແຕ່ນາຍຄູອາສາສະໝັກມາສອນ, ສອນແລ້ວກະບໍ່ໃຫ້ເງິນເດືອນເຂົາ, ອ້າງວ່າອາສາສະໝັກ, 10 ປີກະບໍ່ບັນຈຸເຂົ້າເປັນນາຍແທ້ຈັກເທື່ອ, ອຸປະກອນການສອນໃນໂຮງຮຽນກະລ້າສະໄໜ. ຄັນເວົ້າເຖິງໝໍ, ຕຽງຊິນອນກະບໍ່ພໍ, ຢາສັກຢາກິນກະບໍ່ມີ, ຊື້ຕິດໜີ້ເຂົາຫຼາຍເຂົາກະບໍ່ຂາຍໃຫ້. ຄວາມຊົ່ວພິເສດກະຄື ຄົນຮັ່ງບໍ່ໄດ້ເຂົ້າຄຸກ, ຄົນທຸກບໍ່ໄດ້ເຂົ້າໂຮງໝໍ, ນີ້ຄືປະເທດລາວໃນປັດຈຸບັນ. ເຂດເສດຖະກິດພິເສດເປັນຮ້ອຍກວ່າແຫ່ງສ້າງມາເປັນສິບກວ່າປີແລ້ວ, ບໍ່ເຫັນມີບ່ອນໃດຊິເປັນບ່ອນສ້າງລາຍໄດ້ໃຫ້ແກ່ປະເທດຊາດເປັນມາດຕະຖານ. ທີ່ກ່າວມາທັງໝົດນີ້ ຂໍໃຫ້ພໍ່ແມ່ພີ່ນ້ອງຊາວລາວທຸກຖ້ວນໜ້າທົບທວນ, ພິນິດພິຈາລະນາເບິ່ງດູວ່າ ພັກລັດມີເຈດຕະນາສ້າງຊາດໃຫ້ມີຄວາມຈະເລີນແທ້ບໍ່ ຫຼື ເຫັນແກ່ຜົນປະໂຫຍດຂອງພັກລັດ, ພັກລັດກິນແຊບນຸ່ງງາມກ່ອນ, ປະຊາຊົນຈັ່ງກິນແຊບນຸ່ງງາມ ຍ້ອນບໍ່? ສົ່ງຂ່າວມາດ້ວຍຄວາມຮັກແພງ, ລາກ່ອນ, ໂຊກດີ.